ມີຂໍ້ຜິດພາດໜຶ່ງທີ່ຫຼາຍຄົນມັກພົບເວລາເປີດໂຮງງານນ້ຳກ້ອນ ຄືຄິດແຕ່ວ່າມື້ນີ້ຈະຂາຍນ້ຳກ້ອນໄດ້ເທົ່າໃດ, ແຕ່ເຄື່ອງຜະລິດນ້ຳກ້ອນບໍ່ໄດ້ຊື້ມາໃຊ້ພຽງບໍ່ກີ່ເດືອນ. ຖ້າຕະຫຼາດກຳລັງເຕີບໂຕ ແລະ ລູກຄ້າເພີ່ມຂຶ້ນ, ກຳລັງຜະລິດທີ່ພໍໃນມື້ນີ້ ອາດຈະບໍ່ພໍໃນລະດູຮ້ອນປີໜ້າ. ນີ້ຄືເຫດຜົນທີ່ແນວສາມຂອງເຢມຽມ ກຳລັງຜະລິດ 3 ໂຕນ 24 ຊົ່ວໂມງ ເປັນອີກຫຸ້ນທີ່ໜ້າສົນໃຈ. ກຳລັງຜະລິດລະດັບນີ້ບໍ່ພຽງແຕ່ຮອງຮັບລູກຄ້າປັດຈຸບັນ, ແຕ່ຍັງມີໂອກາດຂະຫຍາຍໄປຫາຕົວແທນ, ຮ້ານອາຫານ, ຮ້ານກາເຟ ແລະ ຈຸດຈຳໜ່າຍໃໝ່. ກ່ອນຊື້ເຄື່ອງ ຢ່າຖາມພຽງວ່າ ອີເຄື່ອງນີ້ຜະລິດໄດ້ຈັກໂຕນ, ແຕ່ລອງຖາມຕົວເອງວ່າ ອີກ 2 ປີຂ້າງໜ້າຂ້ອຍຢາກຂາຍໄດ້ຈັກໂຕນ? ຖ້າຍັງລັງເລລະຫວ່າງ 2 ໂຕນ, 3 ໂຕນ ຫຼື ກຳລັງຜະລິດທີ່ໃຫຍ່ກວ່າ, ຕິດຕໍ່ເຢວຽບ ເພື່ອຮັບຄຳປຶກສາໄດ້ເລີຍ.